ກັບມາບ້ານເກີດມື້ນີ້ ໄດ້ມາສົ່ງຄູບາປ໋ອງ ຢູ່ສາລາປ່າຊ້າ ມາຈຳພັນສາຢູ່ໃນສາລາປ່າຊ້າ ຢູ່ບ້ານເກີດ. ໝ່ອງນີ້ໝ່ອງທີ່ຄູບາໄດ້ນອນບຳເພັນພຽນພາວະນາ. ມື້ນີ້ຄູບາປ໋ອງໄດ້ມາຈຳພັນສາ ພູມໃຈນັກ. ຍາດໂຍມທິດທັງສີ່ ຈົ່ງໂມທະນາສາທຸຮ່ວມກັນເນາະ ຊິໄດ້ຈາຄະລະຄວາມຕະໜີ່ ສ້າງສາລາ ສ້າງລານທຳ ມີຄົນມາຈຳພັນສາຕະຫຼອດເວລາ 90 ວັນ ຕະຫຼອດເວລາ 3 ເດືອນ. ນີ້ເພາະວ່າຝຶກຈິດຄັ້ງແລກ ຕອນທີ່ຄູບາມາຝຶກຢູ່ນີ້ ຢູ່ປ່າຊ້າແຫ່ງນີ້ ຢູ່ບ້ານເກີດ. ເພາະວ່າເປັນຫຍັງຄູບາເຖິງເລືອກຜີປ່າຊ້າບ້ານເກີດຕົວເອງ ທີ່ການບຳເພັນພຽນພາວະນາ ຍ້ອນຫຍັງ? ຍ້ອນວ່າມີໂຍມພໍ່ ໂຍມແມ່ ປູ່ຍ່າຕາຍາຍ ຍາຕິໂຫໂຍຕິກາເຕັມໄປໝົດເລີຍ ໃນຜີປ່າຊ້າແຫ່ງນີ້. ຄັ້ງແລກນະ ຄູບາໄດ້ມາຝຶກຢູ່ນີ້ນະ ຝົນຕົກ ຟ້າຮ້ອງ ນັ່ງຕາກຝົນ ຊິລຸກໄປກໍລຸກບໍ່ໄດ້ ຂາມັນອ່ອນ ມັນຢ້ານຜີ ກໍເລີຍໄດ້ນັ່ງແຊ່ຕາກຝົນ ກໍເລີຍເຮັດໃຫ້ຈິດໃຈຂອງຄູບານີ້ ເຫັນລົມລະອຽດ ເຫັນລົມຫາຍໄປ ຈິດກໍເລີຍສະຫງົບ. ຄູບາກະເລີຍປັກຖານ ເອົາສະຖານທີ່ຜີປ່າຊ້າເປັນທີ່ຝຶກຈິດ ເດີນຕາມພະທຳຄຳສອນຂອງອົງສຳມາສຳພຸດທະເຈົ້າ. ເຮົາໄດ້ເຫັນຈິດຕົວເອງໃນຜີປ່າຊ້າ ກໍເລີຍເດີນມາຕະຫຼອດ ເພາະວ່າເຮືອລຳນີ້ຈະແລ່ນໄປບໍ່ມີມື້ຢຸດ. ເຮືອນີ້ຄືພະທຳຄຳສອນຂອງອົງສຳມາສຳພຸດທະເຈົ້າ. ຖ້າຜູ້ໃດຂຶ້ນເຮືອ ບໍ່ລົງຈາກເຮືອ ຜູ້ນັ້ນກໍຊິໄປຮອດຝັ່ງ. ຄືຢູ່ຜີປ່າຊ້າເປັນວັດ ບິນທະບາດສັນ ອັນນີ້ຂໍໂທດເດີ ທີ່ຖ້າຕຳຜູ້ໃດກະບໍ່ຈັບປັດໄຈ. ດຽວຄູບາຊິເວົ້າທີຫຼັງເລື່ອງປັດໄຈເນາະ. ບິນໄດ້ສ່ຳໃດສັນສ່ຳນັ້ນ. ມື້ນີ້ຄູບາໄດ້ມາສົ່ງຍາປ໋ອງ ຈຳພັນສາຢູ່ໃນນີ້ 90 ວັນ. ເພິ່ນກະປໍລະນາໄວ້ເນາະ ຍາປ໋ອງ. ໂດຍ. ບິນທະບາດສັນເນາະ. ໂດຍ. ຕະຫຼອດ 90 ວັນເນາະ. ໂດຍ. ບິນໄດ້ສ່ຳໃດສັນສ່ຳນັ້ນເນາະ. ໂດຍ. ນີ້ແຫຼະ ຄົນເຮົາຕ້ອງເຮັດຈັ່ງຊີ້ ມັນເຖິງຈະເຫັນຈິດເຫັນໃຈຕົວເອງ. ອັນນີ້ໂມງເດີ ຍາປ໋ອງ. ໂດຍ. ຈານເອກ ໂມທະນານຳຈານເອກທີ່ຖວາຍນາລິກາໃຫ້ເບິ່ງເວລາ. ເຈົ້າຕ້ອງເອົາໂທລະສັບມາແລກ ມາສະຫຼະ ບໍ່ໃຫ້ໃຊ້ ຍາດໂຍມ ບໍ່ໃຫ້ໃຊ້ໂທລະສັບຕະຫຼອດເວລາ 3 ເດືອນ. ອັນນີ້ຄືສະຫຼະໂທລະສັບ ແລ້ວກໍສາຍສາກນຳພ້ອມ. ອັນນີ້ໂມງໄວ້ເບິ່ງເວລາເນາະ ເວລາໄປບິນທະບາດ. ການບຳເພັນພຽນພາວະນາຢູ່ໃນປ່າຊ້າ ຖ້າເກີດເຮົາໃຊ້ໂທລະສັບ ເຮົາຈະມາຜີປ່າຊ້າສູນເປົ່າ ຈະບໍ່ເຫັນຈິດເຫັນໃຈຕົວເອງ ຈະເຫັນແຕ່ໂທລະສັບ. ຖ້າມີໂທລະສັບເຂົ້າຜີປ່າຊ້າ ມັນກະປະໂຫຍດມັນນະ ເວົ້າຕາມຄວາມຈິງເນາະ ຍາດໂຍມ ນັກປະຕິບັດເຮົາໄດ້ປະໂຫຍດໜ້ອຍໜຶ່ງ. ຖ້າຢາກໄດ້ຫຼາຍໆ ເຮົາຕ້ອງສະຫຼະກ່ອນ ເກັບກ່ອນເນາະ ເກັບໄວ້ກ່ອນ. ແລ້ວກະເຮົາມາເບິ່ງຈິດເບິ່ງໃຈ ຝຶກຈິດຝຶກໃຈຢູ່ໃນປ່າຊ້າແຫ່ງນີ້. ອັນນີ້ເຮົາສ້າງໄດ້ປີແລກ ແຕ່ມີຄົນມາຈຳແລ້ວ ໂອ້ໂຫ ໂມທະນາສາທຸເລີຍ. ເພາະວ່າສີ່ໝູ່ບ້ານຈະຝັງ ຈະຈູດໃນປ່າຊ້າແຫ່ງດຽວນີ້. ໝ່ອງນີ້ຈະເປັນວັດຮ້າງ ຢູ່ປ່າຊ້າແຫ່ງນີ້ນະ ເປັນວັດຮ້າງແລ້ວທີນີ້ ແລະເຂົາປ່ຽນມາເປັນຜີປ່າຊ້າ ວັດຮ້າງເລີຍຍ້າຍໄປຢູ່ບ້ານ. ມີສາມະເນນຕາຍອົງໜຶ່ງ ແລະຄູບາໄດ້ກັບມາບ້ານເກີດ ແລະຄູບາມາສ້າງສາລາ ແລ້ວກະລານທຳ ແລ້ວກະໂມທະນາກັບໂຍມທີ່ຢູ່ວຽງຈັນເນາະ. ຈັກ ຂໍອະນຸຍາດຊື່ເພິ່ນລືມລະ ເພິ່ນຖວາຍພະພຸດທະຮູບສອງອົງ ແລ້ວກະຖວາຍຫຼາຍໆສິ່ງຫຼາຍໆຢ່າງ. ຂໍອະນຸໂມທະນາກັບຍາດໂຍມທຸກໆຄົນ. ນີ້ຈາຄະລະຄວາມຕະໜີ່ ເອົາໂພຄະຊັບປ່ຽນເປັນອະລິຍະຊັບ. ຂໍອະນຸໂມທະນາສາທຸກັບຍາດໂຍມເນາະ ຜູ້ທີ່ມີສະຕິປັນຍາ. ນີ້ແຫຼະ ເຂົາເອີ້ນວ່າປ່ຽນໂພຄະຊັບເປັນອະລິຍະຊັບຕົວເອງໄວ້ ແລະເຂົ້າມາ ຫັນກັບມາໃສ່ສູ່ເລື່ອງຝຶກຈິດຕໍ່. ການຝຶກຈິດ ຄູບາເຄີຍຢູ່ຈຸດຕົງນີ້ປະມານຫຼາຍມື້ ຢູ່ຄົນດຽວ. ຍາປອງຕ້ອງຈື່ໄວ້ເດີ ເວລາມັນຢ້ານຜີນະ ໝາກນາວມັນຈະແຕກ ເຂົ້າໃຈບໍ່? ຂົນຫົວມັນຈະລຸກ ຂົນຄີງມັນຈະລຸກ ຂາມັນຈະອ່ອນ ຫົວໃຈມັນຈະເຕັ້ນ ຄວາມປຸງແຕ່ງມັນຈະຊວນແລ່ນ. ໃຫ້ຈື່ໄວ້ວ່າຄວາມຄິດມັນເປັນແຄ່ພຽງກົນມານຍາຫຼອກ ມັນເປັນພຽງອັດຕາຕົວ ບໍ່ມີຕົວຕົນທີ່ແທ້ຈິງ. ມັນຫຼອກເຮົາ ມັນປຸງແຕ່ງ ດຽວຜີມາ ດຽວນັ້ນດຽວນີ້ ມັນປຸງແຕ່ງຕະຫຼອດ ແລະຢູ່ຜີປ່າຊ້ານີ້ ມັນເກີດດັບ ເກີດດັບ ເກີດດັບຕະຫຼອດ. ຖ້າເຮົາມີສະຕິໄປຄຸມຄວາມຄິດ ເຮົາບໍ່ໄປເຊື່ອມັນ ເຮົາບໍ່ໄປຍຶດຕິດກັບຄວາມຄິດ ເຮົາກໍຈະຢູ່ລອດຕະຫຼອດ 90 ມື້. ຖ້າເກີດວ່າເຮົາໄປເຊື່ອຄວາມຄິດແລ້ວ ຍຶດຕິດວ່າມັນມີຈິງ ຜີມີຈິງ ເຈົ້າໄປບໍ່ລອດແນ່ນອນເລີຍ. ມັນຈະເກີດອີ່ຫຍັງກໍແລ້ວແຕ່ ມັນຈະທຸບດິນໃສ່ ມັນຊິຍ່າງມາໃສ່ ມັນເປັນແຄ່ພຽງສຽງຊື່ໆ. ໃຫ້ເຮົາເຂົ້າໃຈວ່າ ໂອ້ ໄດ້ຍິນ ກໍໃຫ້ຮູ້ຈັກໄດ້ຍິນຊື່ໆ. ໂອ້ ສຽງກໍຄືສຽງຊື່ໆ ມັນບໍ່ມີຕົວຕົນ. ມັນມີຜີອະ ຜີເປດອະ ມັນມີ. ມັນທຳລາຍຄົນໄດ້ບໍ່? ມັນເປັນຮ່າງ ຕ້ອງທຳລາຍໄດ້ ຖ້າສິນເຮົາບໍລິບູນ. ເຮົາຕັ້ງສັດຈະ ສັດຈັງອະທິດຖາມິ ບິນທະບາດສັນ ເຮົາກໍບິນທະບາດສັນ. ຫ້າມຕັດຕົ້ນໄມ້ ຫ້າມດັງໄຟ ໃຫ້ພໍ່ອອກເຂົາພິຈາລະນາໃຫ້ ເຂົ້າໃຈບໍ່? ໂດຍ ເວລາເຂົາເຂົ້າມາ ແລ້ວກະເຮົາສັນ ຕັ້ງສັດຈະ ສັນຄາບດຽວກໍສັນຄາບດຽວ. ຖ້າເກີດເຮົາສັນສອງຄາບ ນິວອນມັນຊິເຂົ້າ ຝຶກສະມາທິມັນຊິບໍ່ໄດ້ ມັນຈະບໍ່ມີກຳລັງ ມັນຈະເຕື່ອຍຕົງຕະຫຼອດ. ສັນນ້ຳປານະໄດ້ ມື້ລະກວດສອງກວດ ຖ້າບິນທະບາດໄດ້ມາກໍມາປັກມາໄວ້ ບໍ່ໃຫ້ມັນຂ້າມມື້ ເຮົາກໍສັນໄດ້ ເຂົ້າໃຈບໍ່? ໂດຍ. ຖ້າເກີດວ່າເຮົາຕັ້ງສັດຈະສັນຄາບດຽວ ກໍສັນຕອນເວລາເຮົາສັນເຂົ້ານະ ສັນແລ້ວຄືສັນເລີຍ ຍາມແລງກໍສັນແຕ່ນ້ຳເປົ່າໆ. ຢູ່ໃນຜີປ່າຊ້ານີ້ຕ້ອງເດັດຂາດໄດ໋. ເວລາເຮົາສັນເຂົ້າ ໝ່ອງນີ້ຄືໝ່ອງປະຕິບັດທຳ ເຮົາບໍ່ຕ້ອງສັນ ສັນໝ່ອງສາລາລົງທຳ. ເສດອາຫານຫ້າມຖິ້ມທົ່ວທີບ ມົດມັນຊິຫຼາຍຢູ່ໃນປ່າຊ້າ ເພາະວ່າມົດນີ້ມັນກິນຊາກສົບ ມັນຢູ່ໃຕ້ດິນນີ້ເປັນລ້ານໆໂຕເລີຍແຫຼະ. ຖ້າມັນໄດ້ກິນຂຶ້ນມານະ ໂອ້ໂຫຍ ມັນມາເປັນຝູງເລີຍ. ມົດໂຕຫົວດຳໆນັ້ນ ມົດດຳໆນະ ມົດຫົວງາມນະ ດື້ຂະໜາດ ບໍ່ມີຢ້ານຄົນ. ໂຕນີ້ລະວັງເລີຍ ຊາກສົບນີ້ຝັງບໍ່ເກີນ 3 ມື້ນີ້ໝົດ ກ້ຽງເອົາຕ້ອຍ. ເພາະວ່າຫຍັງ? ເພາະວ່າຄູບາໄປນັ່ງເພັ່ງຊາກສົບຢູ່ນີ້ ໝ່ອງເຂົາ ອັນໂຍມພໍ່ອອກ ພີ່ນ້ອງຂອງຄູບາແດ່ຕາຍ ມີແຮງແລ້ວເຂົາຝັງ ຝັງແລ້ວຄູໄປນັ່ງເພັ່ງຢູ່ຫັ້ນ 3 ມື້ 3 ຄືນ ນັ່ງຢູ່ຫັ້ນ. ໂອ້ ເຫັນແຕ່ມົດງາມ ໂຕບັກໃຫຍ່ ບັກໃຫຍ່ຂຶ້ນມາ. ໂອ້ ແທ້ໆ ມັນກິນຊາກສົບນີ້. ຈະເຫັນຫຍັງກໍແລ້ວແຕ່ ໃຫ້ຮູ້ວ່າແຕ່ເຫັນຊື່ໆ ໂອ້ ມັນປຸງແຕ່ງ ໂອ້ ຄວາມຄິດມັນບໍ່ມີຕົວຕົນ ໃຫ້ຮູ້ຈັກຈັ່ງຊັ້ນ. ຢ່າຄິດວ່າມັນມີຕົວຕົນ ມັນມີຈິງ ບໍ່ແມ່ນເດ້ ບໍ່ມີຕົວຕົນ ມັນເປັນພຽງອັດຕາ ມັນເປັນພຽງແຄ່ກົນມານຢາຂອງຈິດຫຼອກຊື່ໆ ມັນຫຼອກທຸກສິ່ງທຸກຢ່າງ ໃຫ້ເຮົາມີສະຕິຄຸມມັນຢູ່ໃນປ່າຊ້ານີ້ຕະຫຼອດເວລາ 90 ມື້ເດ້. ຖ້າເຮົາຜ່ານ 90 ມື້ແລ້ວ ຂ້ອຍຊິຝຶກເຈົ້າຕໍ່ ຝຶກໄປຢູ່ຖ້ຳຕໍ່ອີກ ວ່າຢູ່ 4 ເດືອນ 5 ເດືອນ ເຈົ້າກໍຢູ່ 3 ເດືອນ ຝຶກໄປເລື້ອຍໆ ຜ່ານຈາກຖ້ຳແລ້ວ ວັດຮ້າງ ວັດຮ້າງແລ້ວ ປ່າ ພູເຂົາ ໃນໄລຍະ 5-6 ປີນີ້ ເຈົ້າບໍ່ຕ້ອງໄປສົນໃຈຫຍັງເລີຍ ເຈົ້າຊິມີຄວາມສຸກ. ຄັນເກີດວ່າເຈົ້າຈັບປັດໄຈ ເປັນເຈົ້າອາວາດ ມັນເປັນບ່ວງພະຍາມານ ຜູກຄໍເຈົ້າ ດຶງລົງໄປບໍລິຫານ ເຈົ້າຊິບໍ່ມີເວລາໄປປະຕິບັດເລີຍ. ມັນເປັນບ່ວງພະຍາມານໝົດ ຂອງດີໆທັງນັ້ນເລີຍ ມີຕິດສຸກທັງນັ້ນເລີຍ ໄປໃສບໍ່ໄດ້ເລີຍ. ຫ້ອງນອນດີໆ ອາຫານດີໆ ມີເງິນໃຫ້ບໍລິຫານ ໃຫ້ຈັບ ໄດ້ແຕ່ເລັກໆນ້ອຍໆ ແຕ່ມັນບໍ່ຫຼຸດພົ້ນ. ຖ້າຈະເອົາຈິງໆຈັງໆ ຕັດອອກໂທລະສັບ ປັດໄຈ ບໍ່ຕ້ອງເປັນຫຍັງເລີຍ. ເອົາບຳເພັນພຽນພາວະນາ ໃຫ້ຈິດຫຼຸດພົ້ນຈາກອາສະວະທັງຫຼາຍທັງປວງ ຈາກຄວາມຄິດອະກຸສົນກ່ອນ. ເອົາອັນດັບແລກກ່ອນ ໃຫ້ເຫັນລົມຕົວເອງ ໃຫ້ລົມລະອຽດຫາຍໄປ ຈົນບໍ່ມີລົມ ຈິດເຈົ້າເຖິງຈະສະຫງົບສຸກ. ເມື່ອຈິດສະຫງົບສຸກແລ້ວ ທຸກສິ່ງທຸກຢ່າງ ນ້ຳມັນນິ່ງ ນ້ຳມັນນິ່ງແລ້ວ ເຮົາຈະເຫັນເລີຍ ເຫັນຕະກອນຂຸ່ນໆຢູ່ໃນໜອງນ້ຳ ເຮົາກໍໃຊ້ປັນຍາ ຫຍິບຕະກອນນັ້ນອອກມາ ຫຍິບອອກມາ ຫຍິບເທື່ອເລັກເທື່ອນ້ອຍໄປ ເບິ່ງມັນໄປ. ຕະກອນທີ່ໃຫຍ່ທີ່ສຸດກໍຄືໂຕທີ່ບໍ່ພໍໃຈ ເວລາບໍ່ພໍໃຈມັນຈະເປັນທຸກ ເຫັນບໍ່? ມັນສັ່ນດິກໆ ມັນບໍ່ພໍໃຈ ມັນບໍ່ໄດ້ດັ່ງໃຈມັນ ມັນສັ່ນດິກໆ. ເຮົາເຫັນມັນ ໂອ້ ໂຕນີ້ເນາະ ພາເຮົາທຸກເນາະ ຕັນຫາ ນີ້ຄືເຫດຕັນຫາ ພາເຮົາທຸກ. ເມື່ອເຫັນມັນແລ້ວ ເຮົາໄປຄຸມມັນ ໂອ້ ຍ້ອນຮາກເຫງົ້າໂຕນີ້ເອງ ໂຕບໍ່ພໍໃຈເຮັດໃຫ້ເຮົາທຸກນີ້ ຍ້ອນຫຍັງ? ຍ້ອນຄວາມຄິດ ຍ້ອນອັດຕາຕົວຕົນ ຍ້ອນຈິດມະໂນພາບ ຍ້ອນຄວາມປຸງແຕ່ງສັງຂານໂຕນີ້. ເຮົາກໍຫຍິບມັນອອກມາ ເຮົາບໍ່ສົນໃຈມັນ ອຸເບກຂາເລີຍ. ໝໍນີ້ຄືຄົນພານ. ຄັນຈິດສະຫງົບໃດ ຖ້າເຈົ້າຝຶກຈິດດີໆໃນປ່າຊ້າ ບໍ່ໃຊ້ໂທລະສັບ ບິນທະບາດສັນ ບໍ່ຈັບ ໄດ້ປັດໄຈມາສະຫຼະເປັນຂອງສົງ ຫຼືວ່າຈາຄະອອກ ໃຫ້ແກ່ຄົນທີ່ບໍ່ມີ ທານຕໍ່ ຈາຄະອອກເລີຍ ເລີຍຈະເອົາໄວ້ໃຫ້ສົງເປັນຄ່າຫວ່ານຢາທານັງ ກໍແລ້ວແຕ່. ນັກປະຕິບັດເຮົາຕ້ອງເປັນຈັ່ງຊີ້ໃດ ເພາະວ່າຍຸກນີ້ເຮົາຕ້ອງເອົາຕົວເອງຫຼຸດພົ້ນກ່ອນໃດ ເຫັນບໍ່? ຄົນທີ່ບໍ່ມີສິນ ຍິງກັນຂ້າກັນ ໂມງໜຶ່ງກໍຂ້າກັນ ໂມງໜຶ່ງກໍນ້ຳຖ້ວມ ໂມງໜຶ່ງກໍແຫ້ງແລ້ງ ໂມງໜຶ່ງກໍຮ້ອນ ຕາຍອະເລອະນາດ ໂມງໜຶ່ງກໍ ມັນ ທຸກສິ່ງທຸກຢ່າງມັນເປັນອະນິດຈັງໝົດ ມັນບໍ່ທ່ຽງໝົດ. ສິ່ງທີ່ແນ່ນອນມັນບໍ່ມີ ມີແຕ່ອະນິດຈັງ ມີແຕ່ຄວາມບໍ່ທ່ຽງ. ສິ່ງດຽວທີ່ທ່ຽງຄືຄວາມຕາຍ. ເພາະສະນັ້ນເຮົາຢ່າປະໝາດ ເຮົາລີບຝຶກ ມີໂອກາດຝຶກແລ້ວ ມີພໍ່ແມ່ຄູບາອາຈານ ຢູ່ເປັນກຳລັງໃຈ ເປັນ ໃຫ້ກຳລັງໃຈ ມີຍາດໂຍມອຸປະຖຳອຸປະຖາກ ເຮົາລີບບຳເພັນພຽນພາວະນາໃຫ້ມັນຫຼຸດອອກຈາກສະພາວະອັນ ຄວາມຄິດອັນທີ່ເປັນອະກຸສົນໃນຈິດໃນໃຈຕົວເອງ ໃຫ້ມັນຫຼຸດອອກຈາກສິ່ງນັ້ນ ແລະເຮົາຊິ ຮາກເຫງົ້າທີ່ເຮົາທຸກນີ້ຍ້ອນຫຍັງ? ເຮົາຕ້ອງພິຈາລະນາຄັກໆເດ້. ເວລາມັນທຸກຍ້ອນຕັນຫາ ເຮົາກໍພິຈາລະນາວ່າມັນທຸກຍ້ອນຫຍັງ? ຍ້ອນຄວາມຄິດ ຍ້ອນມັນໄປຍຶດ ແລ້ວກໍພິຈາລະນາຄວາມຄິດ ມັນເປັນພຽງອັດຕາ ເປັນພຽງສັງຂານປຸງແຕ່ງ ເຮົາໄປຍຶດມັນ ເຮົາເລີຍທຸກ ບໍ່ໄດ້ດັ່ງໃຈມັນເດ້. ເວລາໂທສະ ເຮົາກໍພິຈາລະນາ ໄຟໂທສະມັນມາຈາກໃສ? ເວລາມັນບໍ່ພໍໃຈ ເຮົາກໍພິຈາລະນາສິ່ງນັ້ນ ພິຈາລະນາຈົນມັນ ບໍ່ແມ່ນວ່າເຮົາຊິໄປນັ່ງຂ້າມມື້ຂ້າມຄືນໃດ ບໍ່ໄດ້ເດ້. ການພິຈາລະນາຕ້ອງຍ່າງຈົງກົມນີ້ ພິຈາລະນາ ມັນພໍໃຈກໍພິຈາລະນາ ບໍ່ພໍໃຈກໍພິຈາລະນາ ມັນຍຶດກໍພິຈາລະນາ ແຄ່ເປັນພຽງແຄ່ຄວາມຄິດ ມັນອຸເບກຂາກໍພິຈາລະນາວ່າມັນອຸເບກຂາເລື່ອງຫຍັງ ພິຈາລະນາທຸກສິ່ງທຸກຢ່າງ ສິ່ງທີ່ມັນເຫັນ ທາງຕາ ທາງຫູ ທາງສຽງ ທາງກິ່ນ ທາງລົດ ພິຈາລະນາທຸກສິ່ງທຸກຢ່າງ ໃຫ້ມັນແຕກສານອອກຈາກຮ່າງກາຍຂອງເຮົານີ້ ເຮົາຈົນເຫັນທຸກສິ່ງທຸກຢ່າງເລີຍ ໃນທາດສີ່ຂັນຫ້ານີ້ ມັນເປັນແຄ່ພຽງຂອງເນົ່າຂອງເໝັນ ຂີ້ຫູກໍເໝັນ ຂີ້ຕາກໍເໝັນ ຂີ້ດັງກໍເໝັນ ຂີ້ແຂ້ວກໍເໝັນ ຂີ້ໄຄກໍເໝັນ ຂີ້ເລັບກໍເໝັນ ຂີ້ກໍເໝັນ ທຸກສິ່ງທຸກຢ່າງເໝັນໝົດເລີຍ ນ້ຳເຫຼືອງ ນ້ຳໜອງ ນ້ຳມູກ ເໝັນໝົດເລີຍ ໃນຜີປາສາດເຫັນ ເພິກ ອະສຸພະ 32 ຢ່າງ ເໝັນໝົດທຸກສິ່ງທຸກຢ່າງ ບໍ່ມີຂອງປະຕິກູນ ມີແຕ່ຂອງເນົ່າຂອງເໝັນໝົດເລີຍ ອະສຸພະຕົວນີ້ ແລະເຮົາຈະເບື່ອໜ່າຍ ຕາບໃດເຮົາເບື່ອໜ່າຍ ຕາບນັ້ນເຮົາບໍ່ຍຶດຕິດ ຕາບໃດເຮົາຍັງຮັກ ເຮົາຍັງພໍໃຈ ຕາບນັ້ນເຮົາຍັງຕິດ ເພາະວ່າມັນອອກຈາກສິ່ງນີ້ ສິ່ງທີ່ພໍໃຈບໍ່ໄດ້ ເພາະຫຍັງ? ເພາະມັນຍັງຍຶດ. ເຮົາພິຈາລະນາໂຕອັດຕານີ້ ຕົວຕົນນີ້ ພິຈາລະນາຕົວນີ້ ຊ່ອງຄວາມຄິດຕົວນີ້ ເຮົາລະໃຫ້ມັນໄດ້ ເພາະວ່າຢູ່ໃນປ່າຊ້າເຮົາມີໂອກາດເດ້ ມີໂອກາດເໜືອກວ່າຄົນອື່ນເຂົາ. ຍ້ອນຫຍັງ? ຍ້ອນເຮົາ ມັນຢູ່ທີ່ຈິດຂອງເຮົາ ມັນຈິດໃຈກ້າທີ່ຈະເດີນຕາມພະທຳຄຳສອນ ເດີນກັນທຸກຄົນນັ້ນແຫຼະ ແຕ່ວ່າຜູ້ໜຶ່ງອິນຊີແຮງ ອິນຊີຄ່ອຍ ອິນຊີກາງ ແລ້ວແຕ່ອິນຊີຂອງໃຜຂອງມັນ. ທຸກຄົນຕ້ອງເດີນເສັ້ນທາງດຽວກັນ ຂຶ້ນເຮືອນນຳກັນ ລຳດຽວກັນໝົດ ແຕ່ໃຜຊິໄປຮອດໃສເທົ່ານັ້ນເອງ. ເຮືອນີ້ກໍຄືພະທຳຄຳສອນແຫຼະ ຄັນຊິໄປຮອດຝັ່ງ ກໍຜູ້ນັ້ນກໍບໍ່ລົງຈາກເຮືອ ເດີນຕາມພະທຳຄຳສອນ ມັກອົງແປດ ເດີນໄປ ຢູ່ໃນປ່າ ຢູ່ໃນປ່າຊ້າ ຢູ່ໃນຖ້ຳ ຢູ່ໃນພິຈາລະນາ ນັ່ງສະມາທິ ໃຫ້ຈິດມັນມີພະລັງ ໃຫ້ມັນມີສະຕິ ໄປຕັດຄວາມຄິດຄວາມປຸງແຕ່ງ ໄປຕັດໃຫ້ມັນຈິດ ໃຫ້ມັນບໍ່ຍຶດຕິດກັບຄວາມຄິດ. ຖ້າເຈົ້າບໍ່ຍຶດຕິດກັບຄວາມຄິດແລ້ວ ທຸກສິ່ງທຸກຢ່າງຈະຊິມີຄວາມສຸກ. ຄວາມສຸກນີ້ມັນເກີດຈາກຫຍັງ? ເກີດຈາກຄວາມບໍ່ຍຶດຕິດໃນອະດີດ ໃນອະນາຄົດ, ບໍ່ຍຶດຕິດໃນຕົວຕົນ, ບໍ່ຍຶດຕິດໃນທາດສີ່ຂັນຫ້າ, ບໍ່ຍຶດຕິດໃນອະນາຄົດ, ບໍ່ຍຶດຕິດໃນອະດີດ. ມັນກໍຢູ່ກັບປັດຈຸບັນ, ມັນກໍຢູ່ໃນຄວາມວ່າງ. ຄົນເຮົາທຸກຍ້ອນຫຍັງ? ທຸກຍ້ອນຕັນຫາ, ທຸກຍ້ອນອະນາຄົດ, ຫາເພື່ອອະນາຄົດ. ເມື່ອຫາບໍ່ໄດ້ດັ່ງໃຈ ມັນກໍທຸກ. ເຮົາຢູ່ກັບປັດຈຸບັນເລີຍ, ບິນທະບາດສັນມື້ຕໍ່ມື້. ເຮົາເປັນນັກບວດ, ເຮົາບໍ່ຕ້ອງໄປຄິດຫຍັງຫຼາຍ. ເຮົາມີບຸນແລ້ວ, ເຮົາໄດ້ໃສ່ຜ້າກາສາພັດຂອງອົງສຳມາສຳພຸດທະເຈົ້າ ຂອງພໍ່ເຮົາ, ໄດ້ເກີດມາໄດ້ພໍ້ພະທຳຄຳສອນ. ເຮົາຮູ້ແລ້ວ ສາຍນີ້ ສາຍປະຕິບັດ ເຮົາກໍປະຕິບັດ, ສາຍບຳເພັນພຽນພາວະນາ ທຸກໆສາຍປະຕິບັດໝົດແຫຼະ. ຈະປະຕິບັດ ຈະສຶກສາກໍດີ ຈະປະຕິບັດກໍດີ ມັນແລ້ວແຕ່ຄົນເຮົາຈະເລືອກ ເລືອກທີ່ຈະເດີນທາງໃຫ້ສຸດເສັ້ນ ສຸດ, ເລືອກທີ່ຈະລົງຈາກເຮືອກໍລົງ, ເລືອກທີ່ຈະໄປຮອດຝັ່ງກໍໄປຮອດຝັ່ງໄດ້. ເພາະວ່າພະທຳຄຳສອນນີ້ ມັນມີຕະຫຼອດ, ໄດ້ຟັງຕະຫຼອດ ຕາມໂຊຊຽວ ຕາມຫຍັງປຶບ ຮູ້ແລ້ວ ປະຕິບັດບຳເພັນພຽນພາວະນາໃຫ້ມັນຫຼຸດພົ້ນຈາກອາສະວະໃນຈິດໃນໃຈຕົວເອງ, ໃຫ້ເຫັນຈິດເຫັນໃຈຕົວເອງຢູ່ໃນປ່າຊ້ານີ້ ຕະຫຼອດເວລາ 90 ມື້ ເຈົ້າບໍ່ໄດ້ໃຊ້ນີ້ ຄືເຈົ້າສະຫຼະອອກມານີ້ ໂອເຄແລ້ວນີ້. ດຽວຄູບາຈະພິຈາລະນາໂທລະສັບໃຊ້ໃຫ້, ໂທລະສັບປຸ່ມກົດເອົາ. ແຕ່ຄັນບໍ່ໃຊ້ຫຍັງກໍດີເດ້ ຍາປອງ. ເພາະວ່າຫຍັງ? ມັນບໍ່ເປັນເຊືອກຜູກພັນເດ້ ເຂົ້າໃຈບໍ່? ໂດຍ. ຄັນເຈົ້າມີແຫຼະ ຄົນນັ້ນໂທມາຫາ ຄົນນີ້ໂທມາຫາ ແລ້ວຈິດມັນສົ່ງອອກນອກ ແລ້ວມັນກໍຊິຜູກພັນເຈົ້າຕະຫຼອດ ມັດເຈົ້າຕະຫຼອດ. ປ່ອຍມັນ ປ່ອຍມັນ ຢ່າໄປເຮັດມັນ. ແມງໄມ້ກໍປ່ອຍມັນ. ນີ້ແຫຼະ ຊີວິດເຫັນບໍ່? ມັນຍ່າງມາເຫັນບໍ່? ເຮົາປ່ອຍມັນໄປ. ຢູ່ໃນປ່າ ຢູ່ໃນຜີປ່າຊ້ານີ້ ຮັກສາສິນດີໆ. ເຈົ້າຮັກສາສິນໄດ້ ເຈົ້າຊິກໍຮັກສາຈິດຮັກສາໃຈໄດ້ ເຈົ້າກໍຊິປອດໄພ. ຢ່າເອົາຕາມຄວາມພໍໃຈຕົວເອງໃດ໋. ນີ້ມັນຂຶ້ນມາແລ້ວ ເຫັນບໍ່? ບອກປ່ອຍມັນຂຶ້ນມາພີ້ລະ. ເພາະສະນັ້ນເຮົາເບິ່ງຈິດຕົວເອງເດ້. ຢູ່ໃນປ່າຊ້ານີ້ ຄູບາຍ່າງຢູ່ນີ້ນະ, ມື້ທີ່ຄູບາເຮັດນີ້ແລ້ວ ຍ່າງຈົນຮອດຕີ 1 ຕີ 2 ຄູບາໂຕເບົາ ຈິດເບົາ ກາຍເບົາ ຍ່າງມັນບໍ່ເມື່ອຍ. ຄັນເອົາສະຕິຍ່າງຈົງກົມນີ້ ໂອ້ ມັນຢູ່ຜູ້ດຽວນີ້ ຕ້ອງເດິກໆນີ້ ສຽງໝາຫອນ ໝາເຫົ່າ ຂົນຫົວລຸກຫຍາ ເອົາສະຕິຢູ່ກັບພື້ນດິນນີ້ ຍ່າງໄປຍ່າງມາ ຍ່າງໄປຍ່າງມາ ໃຫ້ຄວາມຮູ້ສຶກວ່າໄດ້ຍິນຊື່ໆ ໄດ້ຍິນຊື່ໆ ວ່າມັນຫອນ ວ່າມັນເຫົ່າ ບໍ່ຕ້ອງໄປປຸງແຕ່ງຕໍ່. ຄັນມັນປຸງແຕ່ງຕໍ່ປຶບ ຜີມາ ກໍບອກມັນເລີຍ ຜີມັນບໍ່ມີຕົວຕົນດອກ ນີ້ ມັນທຳລາຍເຮົາບໍ່ໄດ້ ມັນທຳລາຍໄດ້ສະເພາະຈິດທີ່ວິປະຫຼາດ. ຈິດທີ່ມີສະຕິ ມີກຳລັງ ມັນຈະແຕະຕ້ອງເຮົາບໍ່ໄດ້ເລີຍ. ຖ້າເຮົາບໍ່ມົວໝອງ ບໍ່ເສົ້າ ບໍ່ຄິດອາຄາດ ບໍ່ຄິດພະຍາບາດຜູ້ອື່ນເຂົາ, ຄິດດີ ເວົ້າດີ ກະທຳດີ ມີເມດຕາ ຈິດໃຈອ່ອນນຸ້ມນວນ ນຸ້ມນ້ອມຖ່ອມຕົນ, ຮູ້ຈັກສຳມາຄາລະວະຕໍ່ພໍ່ແມ່ຄູບາອາຈານ, ຮູ້ຈັກສຳມາຄາລະວະຕໍ່ຜູ້ເຖົ້າຜູ້ແກ່, ຈິດໃຈນຸ້ມນວນ ດຽວກໍໄດ້ສະມາທິ. ບໍ່ໃຫ້ມັນແຂງກະດ້າງໃດ໋. ຄັນແຂງກະດ້າງນະ ຈິດຫຍາບໆ ພະພຸດທະເຈົ້າວ່າ ເຈົ້າຈະເສບສະມາທິບໍ່ໄດ້ເລີຍ. ເຈົ້າຕ້ອງໂດຍຂະນ້ອຍ ນຸ້ມນ້ອມຖ່ອມໂຕ ເປັນຜູ້ໃໝ່ຕະຫຼອດເລີຍ. ບໍ່ໃຫ້ແຂງກະດ້າງ. ເຈົ້າຊິແຂງໄປເຮັດຫຍັງ? ຕົວຕົນບໍ່ແມ່ນຂອງເຮົາ, ຄວາມຄິດກໍບໍ່ແມ່ນຂອງເຮົາ, ຄວາມຄິດກໍເປັນຄວາມຄິດຂອງອະກຸສົນ. ນອກຈາກມັນຄິດດີ ມັນຈຶ່ງຖືຈະສູງ, ຖ້າມັນຄິດບໍ່ດີ ສະແດງມັນກໍຕ່ຳກວ່າ. ຍ້ອນຫຍັງມັນຄິດບໍ່ດີ? ມັນຄິດໃຫ້ເຮົາເສົ້າໝອງເດ້. ມັນຈະເສົ້າ ເວລາມັນຄິດບໍ່ດີນີ້ ມັນຈະເສົ້າ ໜ້າຕານີ້ ຈິດໝອງເສົ້າ. ຖ້າມັນດັບຕອນນັ້ນຊວຍເລີຍ ຕົກນະລົກເລີຍ. ເພາະສະນັ້ນ ເຮົາພິຈາລະນາດີໆ, ພິຈາລະນາຢູ່ໃນປ່າຊ້ານີ້ ສິ່ງໃດເກີດຂຶ້ນກໍບໍ່ທ່ຽງ, ສິ່ງໃດເກີດຂຶ້ນກໍບໍ່ທ່ຽງ, ສິ່ງໃດເກີດຂຶ້ນກໍບໍ່ແນ່ບໍ່ນອນ. ບໍ່ມີໃນໂລກບັດນີ້ ຂອງທ່ຽງ, ຂອງທ່ຽງບໍ່ມີ, ມີແຕ່ຄວາມຕາຍເທົ່ານັ້ນຂອງທ່ຽງ. ໃຫ້ຈຳໄວ້ ຢູ່ໃນປ່າຊ້າ ໃຜຊິມາປະຕິບັດຢູ່ໃນປ່າຊ້າ ຜູ້ນັ້ນນະມີບຸນ ມີໂອກາດ. ຄູບາຢູ່ຜີປ່າຊ້າ 3 ເດືອນ 3 ເດືອນກວ່າ ຢູ່ຜີປ່າຊ້າບ້ານຄໍ້ ຢູ່ຜີປ່າຊ້າບ້ານ ບໍ່ເອີ່ຍຊື່ດີກວ່າ ຫຼາຍໆຜີປ່າຊ້າ ເຫັນ ຈົນເຫັນແຈ້ງ ແຈ່ມແຈ້ງວ່າຄວາມຮັກມັນບໍ່ມີຈິງ. ມີແຕ່ຄວາມບໍ່ທ່ຽງ ເຫັນແຕ່ອະນິດຈັງ. ເຫັນລູກມາຈູບສົບແມ່ ຈູບສົບພໍ່ ມີແຕ່ໄຫ້ ໄຫ້ແລ້ວເມືອ ຢ້ານຜີພໍ່ ຢ້ານຜີແມ່. ເມຍມາຈູບສົບຜົວ ໄຫ້ ໄຫ້ແລ້ວກໍແລ່ນເມືອ ຢ້ານຜີຜົວ. ຜົວມາຈູບສົບເມຍ ກະບໍ່ໄຫ້ພໍປານໃດ ອັນນີ້ ແລະກະເມືອ ກະຢ້ານຜີສົບຜີເມຍ. ຢູ່ໃສຄວາມຮັກມັນມີຈິງ? ເມື່ອເຈົ້າຕາຍ ຂ້ອຍຍັງໜຸ່ມ ຂ້ອຍກໍເອົາຜູ້ໃໝ່. ຄວາມຮັກມັນບໍ່ມີ. ສິ່ງໃດທ່ຽງແທ້ແນ່ນອນ ມັນບໍ່ມີ ມີແຕ່ຄວາມຕາຍ. ເພາະສະນັ້ນເຮົາຢ່າປະໝາດເດ້. ເຮົາເບິ່ງຈິດເບິ່ງໃຈຕົວເອງໃຫ້ມັນສະຫງົບສຸກ ໃນ ເຮົາທຸກຄູ່ມື້ນີ້ ທຸກຫຍັງ? ທຸກເພາະຄວາມບໍ່ພໍໃຈ. ຍ້ອນຫຍັງ? ຍ້ອນອັດຕາມັນບໍ່ຍອມເນາະ. ຄັນເກີດວ່າມັນຍອມອ່ອນນ້ອມຖ່ອມຕົນ ສະມາທິມັນກໍເຂົ້າໄດ້ງ່າຍໆນີ້. ນີ້ແຫຼະ ເຮົາໄປຫຼົງ ຫຼົງຕົວ ຫຼົງຕົນ ຫຼົງກິເລດຕັນຫາ ຫຼົງໃນອຳນາດຂອງປັດໄຈສີ່ ຫຼົງໃນຂອງໃຊ້ຊົ່ວຄາວໃນໂລກໃບນີ້. ສ້າງເສດກະດາດຂຶ້ນມາໃຫ້ຄົນຍຶດຕິດ ແລ້ວກໍຫຼົງແຫຼະ ມີແຕ່ຫາ ຫາມາກອບໂກຍໄວ້ ແລ້ວຕາຍໄປກໍບໍ່ໄດ້ເອົາໄປນຳ. ເງິນກໍດີ ທອງກໍດີ ຊັບສິນເຮືອນຊານ ລົດລາພາຫະນະ ດີໝົດທຸກສິ່ງທຸກຢ່າງ ແຕ່ມັນເອົາໄປນຳບໍ່ໄດ້ ມັນໃຊ້ຊົ່ວຄາວ ໃຊ້ໝົດສິ້ນອາຍຸມັນກໍຕ້ອງໄປ. ແຕ່ອະລິຍະຊັບເຮົານີ້ຕິ ຄືສ່ວນບຸນເຮົານີ້ ເຮົາເອົາໄປນຳໄດ້ ເຮົາກໍຕ້ອງເຮັດໄດ້. ຮັກສາຈິດຮັກສາໃຈ ຮັກສາຕົວເອງໄດ້ ກໍຮັກສາຜູ້ອື່ນໄດ້. ການເບິ່ງຈິດເບິ່ງໃຈຕົວເອງ ເບິ່ງໂຕມັນບໍ່ພໍໃຈ ເບິ່ງມັນຫຼາຍໆ ເບິ່ງໂຕມັນພໍໃຈ ແລ້ວເຮົາເອົາໃຫ້ມັນບໍ່ໄດ້ ແລ້ວມັນກໍເປັນທຸກ. ມັນຢາກໄດ້ຫຍັງ? ມັນຢາກສະບາຍ ມັນຢາກມີເງິນ ມັນຢາກເປັນເຈົ້າອາວາດ ມັນຢາກເປັນຫົວໜ້າ ມັນຢາກເປັນ ຢາກບໍລິຫານ ມັນຢາກເປັນຫຍັງ? ມັນຢາກໄດ້ເງິນ ແລ້ວກໍນອນກິນນັ່ງກິນ ມັນບໍ່ຢາກບຳເພັນພຽນພາວະນາ ກໍເບິ່ງມັນ ເບິ່ງມັນ ຢ່າສູ່ໃຫ້ມັນໄດ້ດັ່ງໃຈ. ເຮົາບໍ່ມີຫຍັງນີ້ ໃສ່ຜ້ານີ້ ເຫັນບໍ່? ຜ້າຂາດໆນີ້ ໃສ່ຜ້າຂາດໆ ໄປພາວະນາໄປເລື້ອຍໆ ລໍຢ່າງດຽວ ມື້ໃດທາດສີ່ຂັນຫ້າແຕກສະຫຼາຍ ເຮົາກໍຈົບມື້ນັ້ນນະ. ເພາະວ່າໃນໂລກໃບນີ້ເກີດມາ ເກີດມາແລ້ວກໍຕ້ອງເຈັບ ຕ້ອງແກ່ ຕ້ອງຕາຍ ທຸກຄົນ ບໍ່ມີໃຜຈີຣັງ ບໍ່ມີໃຜຢັ້ງຢືນ. ເກີດມາກໍຕ້ອງເຈັບ ຕ້ອງເກີດ ຕ້ອງແກ່ ຕ້ອງຕາຍ ໝົດທຸກຄົນ. ນີ້ແຫຼະ ເວົ້າຫຍັງຜິດພາດກໍຂໍອະໄພເນາະ. ການຢູ່ໃນປ່າຊ້ານີ້ຄືກັນ ໃຫ້ເຮົາມີສະຕິໃດ໋ ໃຫ້ມີສະຕິ. ຕອນເຊົ້າໄປບິນທະບາດ ອອກທາງນີ້ໄປ ຫຼືຊິອອກທາງນີ້ກໍໄດ້ ແຕ່ນີ້ໄປດົງບາງຢາງ ເຫັນບໍ່? ໂດຍ ໄປດົງບາງຢາງ ອັນນີ້ໄປນານົກຂຽນ. ເຮົາບິນສະຫຼັບໂລດ ມື້ຕໍ່ມື້ ມື້ໜຶ່ງໄປດົງບາງຢາງ ມື້ໜຶ່ງໄປນານົກຂຽນ. ມື້ 15 ຄ່ຳ ຖ້າເກີດເຮົາໄປບິນທະບາດໃນບ້ານ ແລ້ວກໍສັນເຂົ້າໃນບ້ານ ແລ້ວຄ່ອຍອອກມາ ນີ້ເຂົ້າໃຈບໍ່? ໂດຍ. ທີ່ຈິງຫັ້ນ ເຮົາຫາກະບວດ ເຮົາຈະເພິ່ງໄປສອນເຂົາເລີຍເນາະ. ໂດຍ. ເພາະວ່າມັນຍັງເອົາຕົວເອງບໍ່ລອດເລີຍ. ຈະພາສອນເລີຍດີກວ່າ ເພາະວ່າເອົາຕົວເອງຫຼຸດພົ້ນກ່ອນ ເອົາຕົວເອງອອກຈາກອາສະວະທັງຫຼາຍທັງປວງກ່ອນ ເອົາຕົວເອງອອກຈາກຄວາມຄິດທີ່ອະກຸສົນກ່ອນ ຄ່ອຍສອນຜູ້ອື່ນເຂົາ. ຄູບາກະບໍ່ຢາກສອນດອກ ກໍມັນຈຳເປັນເນາະ ອີກອະທິຖານ 3 ປີອະ ເຫຼືອເວລາ 7 ເດືອນກໍໝົດແລ້ວແຫຼະ. ກໍໄປເລື້ອຍໆ ອັນນີ້ກໍເອົາປະສົບການທີ່ຄູບາເຄີຍຢູ່ໃນຜີປ່າຊ້າຕະຫຼອດເວລາຫຼາຍປີ ເຂົ້າອອກ ເຂົ້າອອກຢູ່ນີ້ແຫຼະ ກໍບໍ່ໄດ້ຢູ່ປະຈຳດອກ ໝ່ອງເດືອນແດ່ ໝ່ອງ 15 ມື້ ໝ່ອງ 17 ມື້ ໝ່ອງເດືອນ ໝ່ອງ 2 ເດືອນ 3 ເດືອນ ໝ່ອງ 4 ເດືອນ ຢູ່ພູເຂົາຢູ່ຖ້ຳ. ຕໍ່ໄປຂ້ອຍຊິ ຄັນເຈົ້າຜ່ານຢູ່ນີ້ 90 ມື້ແລ້ວ ແລະເຈົ້າປີໜ້າ ຂ້ອຍຊິພາເຈົ້າໄປຢູ່ຖ້ຳ ເຂົ້າໃຈບໍ່? ໂດຍ. ຢູ່ຖ້ຳແລ້ວ ຢູ່ພູເຂົາ ກາງພູເຂົາ ມີຢູ່ຫີນ ເອົາທຸກໆຍາກໆຫັ້ນແຫຼະ ເຮົາທຸກຢູ່ ການຄົບການສັນ ແຕ່ເຮົາລວຍອະລິຍະຊັບ ເຂົ້າໃຈບໍ່? ໂດຍ. ລວຍບຸນ ມັນເບົາຄວາມສຸກໂຕນີ້ ຂ້ອຍຢາກໃຫ້ເຈົ້າສຳຜັດເນາະ. ໂດຍ. ຢາກສຳຜັດຢູ່ບໍ່? ຢາກຢູ່. ຢາກກໍປະຕິບັດ ລົງມືປະຕິບັດ ເຮັດໃຫ້ລົມຫຍາບໆມັນຫາຍໄປ ເຮັດໃຫ້ເຫັນລົມເປັນແທ່ງ ເປັນຄວັນຢາສູບ ຈົນມັນຫາຍໄປ ລົມລະອຽດປຶບ ຫາຍປຶບ ນິ່ງແລ້ວນີ້ ຈິດເຈົ້າກໍສະຫງົບແຫຼະ ຈັກຊົ່ວໂມງ ນັ່ງໄດ້ 3 ຊົ່ວໂມງອອກມາ 2 ຊົ່ວໂມງອອກມາ ມາພິຈາລະນາ ເຂົ້າໃຈບໍ່? ບໍ່ໃຫ້ມັນນັ່ງແບບຂ້າມມື້ຂ້າມເວັນໃດ ນັ່ງກໍນັ່ງໄດ້ ຕ້ອງແລກຊາດແບັດໃຫ້ມັນເຕັມກ່ອນ ໃຫ້ມັນເຕັມ ແຕ່ຢ່າສູ່ຫຼົງໃນສະພາວະ ຢ່າສູ່ຫຼົງໃນຄວາມຄິດ ມັນຄິດຫຍັງກໍແລ້ວແຕ່ ມັນເປັນພຽງແຕ່ອັດຕາ ບໍ່ມີຕົວບໍ່ມີຕົນຢູ່ຈິງ ມັນຈະຄິດຫຍັງກໍແລ້ວແຕ່ ມັນຊວນຄິດເລື່ອງທີ່ຊົ່ວໆນະ ຖິ້ມມັນ ມັນເປັນຄົນພານ ເອົາເລື່ອງດີໄວ້ກ່ອນ ເຂົ້າໃຈບໍ່? ໂດຍ. ເກາະໂຕດີໄວ້ກ່ອນ ໃຫ້ມັນຫຼຸດພົ້ນກ່ອນ ຄ່ອຍຖິ້ມໂຕດີກໍໄດ້ ບໍ່ໃຫ້ຍຶດ ແຕ່ວ່າຕ້ອງເກາະໝໍ້ດີໄວ້ກ່ອນ ເຂົ້າໃຈບໍ່? ໂດຍ. ໃຫ້ມັນເປັນກຸສົນກ່ອນເນາະ ໂຕນີ້ແຫຼະ ເຮົາຢ່າໄປ ຢູ່ຜູ້ດຽວນີ້ຕ້ອງລະວັງເດ້ ລະວັງສິນຕົວເອງທີ່ສຸດ ການຄົບການສັນກໍຕ້ອງມີເຄນ ເຂົ້າໃຈບໍ່? ໂດຍ. ປົງອາບັດ ພະຍາຍາມປົງອາບັດຕົວເອງທຸກໆວັນສິນເນາະ. ໂດຍ. ວັນພະນ້ອຍພະໃຫຍ່ປົງອາບັດ ພະຍາຍາມປົງອາບັດ ໄປເຂົ້າປາຕິໂມກນຳເພິ່ນເນາະ. ໂດຍ. ດຽວຄູບາຊິແຈ້ງທາງເຂດເພິ່ນ ທາງອາຈານໃຫຍ່ເພິ່ນ ພະອາຈານແກ້ວອຸດອນແຈ້ງ ດຽວກໍຊິແຈ້ງໃຫ້ເພິ່ນຮູ້. ເຮົາມາຝຶກຈິດຝຶກໃຈ ເພິ່ນກໍສະໜັບສະໜູນດອກ ຜູ້ຫຼັກຜູ້ໃຫຍ່ກັນເນາະ. ໃຜມາກະເວົ້າດີກັບເຂົາ ລະວັງຢ່າງດຽວອະ ລະວັງ ກໍຮູ້ຈັກຢູ່ດອກເນາະ ມັນມີສອງຢ່າງທີ່ໃຫ້ລະວັງທີ່ສຸດ ໃຫ້ເບິ່ງລະວັງຄວາມຄິດຕົວເອງອະ ລະວັງຈິດຕົວເອງອະ ເລື່ອງໃຫຍ່ທີ່ສຸດຄືຄວາມຄິດ ຄືຈິດຕົວເອງ. ທຸກສິ່ງທຸກຢ່າງຢ່າໄປຢ້ານ ຢ້ານຈິດ ຢ້ານຄວາມຄິດຕົວເອງ. ຢ່າງອື່ນບໍ່ມີຫຍັງເຮັດຫຍັງເຮົາໄດ້ ນອກຈາກຄວາມຄິດເຮົາຊິເຮັດເຮົາໄດ້. ຄວາມຄິດອະຊິທຳລາຍເຮົາ ຄວາມຄິດອະຈະດຶງເຮົາລົງນະລົກ ຄວາມຄິດອະຊິພາເຮົາໄປຫຼາຍພົບຫຼາຍຊາດ ຊິພາເຮົາເກີດໃໝ່ອີກ. ຍ້ອນຫຍັງ? ຍ້ອນຄວາມຄິດນີ້. ລະວັງຄວາມຄິດຕົວເອງນີ້ເນາະ. ຄູບາກະຊິມາຈຳຢູ່ພູກະປີດ ເບິ່ງຢູ່ປ່າຊ້າ ຖວາຍນ້ຳອົງໃດ ຫ້າຫົກອົງ ອົງໃດພໍສົມຄວນທີ່ຈະເຂົ້າວິປັດສະນາໄດ້ ຄູບາກໍຊິເອົາເຂົ້າ. ຄືເຈົ້ານີ້ມັນຫຼາຍ ມັນຜ່ານຫຼາຍແລ້ວເດ້ເນາະ. ໂດຍ. ຕ້ອງເຂັ້ມແຂງເດີ ຢ່າໄປເຊື່ອຄວາມຄິດ. ຄັນເຈົ້າເຊື່ອຟັງພໍ່ແມ່ຄູບາອາຈານ 6 ພັນສາ 7 ພັນສາ ເຈົ້າພ້າວຢາກເປັນຫຍັງ? ເຈົ້າພ້າວຢາກບໍລິຫານ ໃຫ້ປະຕິບັດກ່ອນເດີ ຍິນບໍ່? ໂດຍ. ໃຫ້ມັນເຫັນຈິດສະຫງົບກ່ອນ ໃຫ້ມັນໄດ້ສະມາທິກ່ອນ ແລ້ວທຸກສິ່ງທຸກຢ່າງຈະບົ່ງບອກເຈົ້າເອງເນາະ. ມີຄຳຖາມຫຍັງບໍ່ຂອງຍາດໂຍມ? ບໍ່ມີ. ບໍ່ມີເນາະ. ໂດຍ. ສຸດທ້າຍກະດຽວມື້ອື່ນຊິເດີນທາງກັບ ຊິສົ່ງເຈົ້າຮອດສ່ຳນີ້ໄດ໋. ໂດຍ. ມີຫຍັງທີ່ຢາກຮູ້ຈັກຫຍັງບໍ່ ຢູ່ໃນປະສົບການຢູ່ໃນຜີປ່າຊ້າ? ເອົາຊິ ຢ້ານນັ້ນແຫຼະເນາະ. ຮະ? ໂຕຢ້ານຢ່າງດຽວ. ໂຕຢ້ານຢ່າງດຽວເນາະ. ໂດຍ. ຢ້ານກໍໃຫ້ພິຈາລະນາໂຕຢ້ານຫັ້ນ. ພິຈາລະນາໂຕມັນຢ້ານ ຢ້ານຫຍັງ? ຈີ້ມັນເຂົ້າໄປ ມັນຢ້ານຫຍັງ? ຢ້ານຜີ ຜີຢູ່ໃສ? ຢ້ານຄວາມຄິດນັ້ນ ຢ່າໄປຢ້ານຢ່າງອື່ນ ຍິນບໍ່? ຢ້ານຄວາມຄິດ ທຸກສິ່ງທຸກຢ່າງ ຢ້ານຄວາມຄິດ ຢ້ານຈິດໂຕເອງ. ອຳນາດຫຼາຍທີ່ສຸດກໍຄືຄວາມຄິດ. ມີຄຳຖາມ ນັ່ງແລ້ວໂຕໂຍກ ວິທີແກ້ເຮັດແນວໃດ? ສະປຣິງລໍຊໍ ເຂົາເອີ້ນວ່າ ໂອນເອນ ຄູບາກໍເປັນ ຄູບາກໍເປັນ ເຮົາກໍຕັ້ງໝັ້ນເອົາ ດຶງລົມ ເພາະວ່າຈິດເຮົາບໍ່ຕັ້ງໝັ້ນເດ້ ຕັ້ງໝັ້ນເອົາ ດຶງຄັກໆ ນິ່ງໆ ດຽວມັນກໍຫາຍເອງດອກ ດຶງລົມເຂົ້າ ຕັ້ງໝັ້ນໃນຕິ ຢ່າໄປໂຍກສອຍມັນຕິລະ ເວລາເຮົານັ່ງແລ້ວໄປໂຍກສອຍມັນ ນັ່ງປະມານຈັກຊົ່ວໂມງກວ່າໆ 2 ຊົ່ວໂມງ ມັນເລີ່ມໂຍກລະ ເລີ່ມໂຍກລະ ເລີ່ມໂຍກລະ ມັນຈະຜ່ານ ມັນຈະເວທະນາເດ້ ເວທະນາມັນຈະເກີດ ມັນກໍເຮັດໂຍກເຍກ ເພື່ອມັນຫຍັງ ເພື່ອມັນຈະດັບເວທະນາ ມັນຈະຜ່ານເວທະນາໃຫ້ມັນໄດ້ ເວທະນາກໍບໍ່ທ່ຽງ ສັນຍາກໍບໍ່ທ່ຽງ ສັງຂານກໍບໍ່ທ່ຽງ ທຸກສິ່ງທຸກຢ່າງບໍ່ທ່ຽງ ຈິດກໍບໍ່ທ່ຽງ ບໍ່ມີຂອງທ່ຽງ ທຸກສິ່ງທຸກຢ່າງ ບໍ່ຕ້ອງຢາກຜ່ານດອກ ເຮັດໄປເລື້ອຍ ດຽວມັນກໍຜ່ານເອງ ເວທະນານະ ນັ່ງນິ່ງໆໄປ ເຫັນລົມ ລົມຫຍາບຫາຍໄປ ລົມເປັນແທ່ງຫາຍໄປ ລົມລະອຽດຫາຍໄປ ມັນຈະນິ່ງຜ່ານໄປເລີຍ ຊົ່ວໂມງໜຶ່ງ 2 ຊົ່ວໂມງ 3 ຊົ່ວໂມງ 4 ຊົ່ວໂມງ ຈະນິ່ງອິງຕິ່ງເລີຍແຫຼະ ອອກມາ ໂອ້ ມັນອີ່ມ ມັນຈະໜ້າຕານີ້ຜ່ອງໃສ ອີ່ມເອີບເລີຍ ມັນຈະ ຢ່າໃຫ້ມັນ ມັນບໍ່ຕິດດອກສຸກນະ ສ່ວນຫຼາຍບໍ່ຕິດດອກ ຖ້າເຮົາພິຈາລະນາເລື້ອຍໆນະ ພິຈາລະນາ ໂອ້ ສຸກນີ້ກໍບໍ່ທ່ຽງ ບໍ່ຕິດ ໂຍກເຍກກໍບໍ່ທ່ຽງ ເຮົາຕັ້ງໝັ້ນຄັກໆ ຕັ້ງໝັ້ນຄັກໆ ເຮົາຢ່າໄປໂຍກເຍກສອຍມັນ ມັນມ່ວນເດ້ ໂຍກເຍກ ມັນເປັນສະປຣິງເດ້ ມັນບໍ່ຄືກະດູກເດ້ ມັນເປັນສະປຣິງ ໂອ້ຍ ມ່ວນແທ້ເດ້ ນັ່ງໄປ ໂຍກໄປ ຕົວໂຍກຕົວຄ້ອນ ເຫັນບໍ່ ພໍ່ທ່ານສົມພົດເພິ່ນເວົ້າ ຄູບາເຄີຍເປັນຢູ່ໜອງຫຼວງ ນັ່ງຈົນຄູບາໜຶ່ງ ຄູບາເພັດ ກັນລະຍານະມິດກັນນີ້ແຫຼະ ໄປຈັບໄວ້ ໃຫ້ນັ່ງດີໆ ອາຍເຂົາ ເພິ່ນວ່າເດ້ ຂ້ານ້ອຍບໍ່ໄດ້ເປັນ ຂ້ານ້ອຍວ່າ ມັນເປັນມັນເອງ ເພິ່ນບໍ່ເຊື່ອ ເພາະວ່າຄົນເຮົານີ້ບໍ່ເຫັນສົບບໍ່ຫຼັ່ງນ້ຳຕາ ຕ້ອງເປັນເອງຈັ່ງຊິເຊື່ອເນາະ ເຮົາຕັ້ງໝັ້ນເອົາໂລດ ຄູບາກໍເກືອບ 3-4 ເດືອນພຸ້ນຈັ່ງເຊົາ ຄູບາກໍຫາວິທີວ່າຟັງພໍ່ທ່ານສົມພົດ ຟັງແລ້ວກໍຕັ້ງໝັ້ນກັບລົມ ຕັ້ງໝັ້ນ ຕັ້ງໝັ້ນເຂົ້າ ຕັ້ງໝັ້ນເຂົ້າ ມັນຫາຍມັນເອງ ບາງຄັ້ງຄູບາກໍຍັງເປັນນະ ຄູ່ມື້ນີ້ນະ ແລ້ວຄູບາກໍດຶງລົມເຂົ້າ ຕັ້ງໝັ້ນກັບມັນ ນັ່ງໂຕຕົງໆໄປປຶບ ດຶງໄປ ມັນກໍຫາຍ ເພາະວ່າໂຕນີ້ໄດ໋ຍາດໂຍມ ກຳລັງຂອງສະມະຖະນີ້ ມັນມີກຳລັງຢ່າງມາກມາຍມະຫາສານ ເຮົາສາມາດຕັດຄວາມປຸງແຕ່ງໄດ້ ສາມາດທີ່ຈະໄປພິຈາລະນາຫຍັງກໍໄດ້ ມັນເຫັນຄວາມເກີດດັບ ເກີດດັບ ມັນຕັດເລີຍ ມັນບໍ່ປຸງແຕ່ງຕໍ່ ມັນກໍຖືມີກຳລັງຫຼາຍ ຖ້າເກີດວ່າເຮົາບໍ່ມີກຳລັງນະ ມັນເຫັນແລ້ວ ມັນປຸງແຕ່ງແລ້ວ ໄປພໍໃຈກັບສິ່ງທີ່ຄວາມຄິດດີໆ ມັນໄປຍຶດຕົວນັ້ນປຶບ ໂຕເຮົາກໍຈະອ່ອນໂຍບລົງເລີຍ ຄືນີ້ ເຮົາຢູ່ໃນຜີປາສາດນີ້ ມັນປຸງແຕ່ງວ່າ ຢ້ານຜີເດ້ ໄປປຸງແຕ່ງ ໂອ້ ມັນມາແລ້ວ ໄດ້ຍິນສຽງ ຕຶບ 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 ໂອ້ ຂາສັ່ນແລ້ວບາດນີ້ ຂົນຫົວລຸກຟອງແລ້ວນີ້ ຍ້ອນຫຍັງ? ຍ້ອນເຮົາໄປສົມທົບກັບສັງຂານປຸງແຕ່ງ ແຕ່ກໍ ເອີຍ ໄດ້ຍິນແຕ່ສຽງກໍສຽງເນາະ ບໍ່ທ່ຽງເນາະ ມັນເປັນສຽງຊື່ໆ ດຽວມັນກໍຫາຍໄປ ເພາະວ່າຈິດເຮົານີ້ເຕັ້ນແຮງ ແລະ ໄດ້ຍິນສຽງ ຄູບາເຄີຍເປັນ ຈື່ໄວ້ເດີຍາປອງເດີ ໂດຍ ຢູ່ໃນຜີປາສາດນີ້ຕ້ອງເດັດອີ່ຫຼີເດ້ ເດັດດ່ຽວ ໃຈເຖິງ ໃຈກ້າ ເຖິງຈະຄົບ 3 ເດືອນ ປາວະນາໃຫ້ຍາດໂຍມຮູ້ແລ້ວວ່າ ຈະຢູ່ຈຳພັນສາໃນຜີປາສາດ 3 ເດືອນ ໃຫ້ມັນຄົບ 3 ເດືອນເດີ ໂດຍ ຢ່າໄປໜີກາງພັນສາເດ້ ຄັນເຈົ້າໜີໃນກາງພັນສານີ້ ເຈົ້າກໍໄປຢູ່ໃສ ເຈົ້າກໍບໍ່ຜ່ານ ເຂົ້າໃຈບໍ່? ໜີມື້ນີ້ ໜີກາງພັນສານີ້ ພັນສາໜ້າກໍໜີ ມັນກໍບໍ່ຜ່ານ ຍ້ອນຫຍັງ? ຍ້ອນຈິດບໍ່ອົດທົນ ເພາະວ່າຈິດນີ້ມັນຫຼອກລວງເຮົາຫຼາຍພົບຫຼາຍຊາດແລ້ວ ຖ້າເຮົາໄປເຊື່ອມັນນະ ເຈົ້າຈົບເລີຍ ຕາຍເກີດວຽນວ່າຍຕາຍເກີດຢູ່ນີ້ໃນວັດຕະສັງສາລະວັດນີ້ ເຈົ້າກໍອອກຈາກສິ່ງນີ້ບໍ່ໄດ້ ຈະໄປຈາກສິ່ງນີ້ບໍ່ໄດ້ ເຈົ້າຢ່າໄປເຊື່ອຄວາມຄິດ ຄວາມຄິດຫຼອກຫຼາຍພົບຫຼາຍຊາດລະ ຫຼອກເຮົາໄປ ດຶງເຊືອກເຮົານີ້ ເງິນຄຳກຳແກ້ວນີ້ເປັນເຊືອກໝົດແລ້ວນີ້ ເຊືອກຜູກມັດເຈົ້າ ອຳນາດຊື່ສຽງນີ້ ຢ່າຟ້າວຢາກໃຊ້ ຢ່າຟ້າວຢາກດັງ ຢ່າຟ້າວມີໂທລະສັບ ໂທລະສັບດັງກັບດັບ ຊື່ສຽງ ລາບຍົດ ຕຳແໜ່ງ ສັນລະເສີນ ໜ້າເຍີນຍໍ ໂອ້ຍ ໜ້າລັງກຽດທີ່ສຸດນະ ພະພຸດທະເຈົ້າບອກ ມັນເຮັດໃຫ້ເປັນເຊືອກ ເປັນເຊືອກມັດເຮົາ ບໍ່ໃຫ້ເຮົາໄປໃສເນາະ. ເພາະສະນັ້ນຕັ້ງໃຈເດີ ຄູບາກໍຊິໄດ້ມາບອກມາເຕືອນເຈົ້າໄດ້ສ່ຳນີ້ ໃຫ້ລະວັງຄວາມຄິດຕົວເອງຫຼາຍທີ່ສຸດ ບໍ່ໃຫ້ຢ້ານຫຍັງ ສິນເຮົາບໍລິບູນ ເຂົາເອີ້ນວ່າສະຕິສຳປະຊັນຍະ ຮູ້ຈັກອີ່ຫຍັງເກີດຂຶ້ນກໍຮູ້ຈັກ ຮູ້ທັນຈິດ ທັນຄວາມຄິດ ທັນຄວາມປຸງແຕ່ງ ຜູ້ນັ້ນມີສະຕິ ບໍ່ເອນຕາມມັນ ພໍ ບໍ່ລອຍຕາມມັນ ຢ່າໄປຄອຍດີ ມັນຄິດດີໆຂຶ້ນມາ ຈົນວ່າປຸງແຕ່ງດີໆປຸບ ຈະໄປກັບມັນລະ ເຈົ້າກໍລຽບຮ້ອຍລະ ຕົກກົນຂອງມານຍາຂອງມັນລະ ຈະຜູກກົດຢູ່ນີ້ ອັນນີ້ເປັນຜ້າ ເວລາຈະຢ້ານຂຶ້ນມາ ໂອ້ຍ ຄິດຮອດພໍ່ແມ່ຄູບາອາຈານ ເຈົ້າກໍຊິເຊົາຢ້ານ ຍິນບໍ່? ມີກົກໄມ້ໃຫຍ່ ກົກຟອກຢູ່ຫັ້ນ ຝັງໂຍມພໍ່ຂອງຄູບາຢູ່ຫັ້ນ ໂຍມແມ່ເຂົາຈູດຢູ່ຫັ້ນ ເຂດນີ້ຝັງໝົດແລ້ວ ຝັງໝົດ ບໍ່ໄດ້ເວົ້າໃຫ້ເຈົ້າຢ້ານ ໃນວັດເກົ່າ ບໍ່ມີຫຍັງ ເຈົ້າລະວັງຄວາມຄິດຕົວເອງ ລະວັງຈິດຕົວເອງ ພໍ ເວລາເຂົາມາຈູດ ເຮົາກໍຢູ່ນີ້ແຫຼະ ພິຈາລະນາ ໂອ້ ພິຈາລະນາ ໂອ້ຍ ເກີດມານີ້ກໍບໍ່ທ່ຽງເນາະ ດຽວກໍຕາຍນະ ອີກເບິ່ງເຮົາກໍຕາຍ ອາຍຸ 100 ປີ ບໍ່ຮອດ 100 ປີເຮົາກໍຕາຍ ມີແຕ່ຄວາມເກີດ ຄວາມແກ່ ຄວາມຕາຍ ໝ່ອງນີ້ຝຶກອະສຸພະ ກໍເບິ່ງ ໝ່ອງເຂົາຈູດສົບທາງໜ້ານີ້ກໍເບິ່ງ ໂອ້ ມັນບໍ່ເບື່ອບໍ່ ການເກີດນີ້ ບໍ່ເບື່ອບໍ່? ພິຈາລະນາໄປ ດຽວມັນກໍເບື່ອໜ່າຍ ດຽວມັນຄາຍກຳໜັດເອງດອກ ສິ່ງໃດມັນເບື່ອໜ່າຍ ມັນຄາຍກຳໜັດເອງ ບໍ່ຕ້ອງໄປນັ້ນມັນດອກ ປ່ອຍວາງ ປ່ອຍວາງ ມັນບໍ່ປ່ອຍ ຖ້າມັນບໍ່ເບື່ອບໍ່ໜ່າຍນະ ເຂົ້າໃຈບໍ່? ແມ່ນດອກ ຂ້ານ້ອຍປ່ອຍວາງ ອີຫຍັງປ່ອຍວາງ? ກິເລດເດ້ປ່ອຍວາງ ເຂົ້າໃຈບໍ່? ໂດຍ ພີ້ ປ່ອຍວາງຈາກຈິດພີ້ ເບື່ອໜ່າຍຄາຍກຳໜັດພີ້ ມັນຈຶ່ງຈະປ່ອຍວາງໄດ້. ບໍ່ແມ່ນປ່ອຍວາງແຕ່ຄຳເວົ້າໃດ໋ ການປ່ອຍວາງ ການປ່ອຍວາງ ປ່ອຍວາງທີ່ຈິດພີ້ ມັນເບື່ອ ມັນໜ່າຍແລ້ວ ມັນຄາຍກຳໜັດແລ້ວ ປຽບກັບເຊືອກອະ ມັນບໍ່ມີພະລັງແລ້ວ ມັນກໍຕ້ອງໄມ້ອອກ ເຂົ້າໃຈບໍ່? ນັ້ນແຫຼະ ກຳລັງດ້ວຍສະມາທິສະມະຖະ ມັນທຳລາຍມັນເອງ ອານາປານະສະຕິນີ້ທຳລາຍມັນເອງ ການເບື່ອໜ່າຍຄາຍກຳໜັດນີ້ ສິ່ງໃດບໍ່ເບື່ອບໍ່ໜ່າຍ ມັນກໍຍັງຍຶດຕິດຢູ່ສິ່ງນັ້ນ. ໃຜບໍ່ປະຕິບັດ ໃຜບໍ່ໄດ້ເຫັນສິ່ງນີ້ ເຫັນບໍ່? ຜົວເມຍເຂົາເປັນຫຍັງຈຶ່ງເລີກກັນ? ຍ້ອນຫຍັງ? ຍ້ອນເບື່ອໜ່າຍຈຶ່ງເລີກກັນ. ຄັນມັນຍັງຮັກ ມັນຊິເລີກໄດ້ບໍ່? ມັນກໍເລີກບໍ່ໄດ້ ງ່າຍໆໜຶ່ງນະ ປັນຍານະ ເຂົ້າໃຈບໍ່? ເພາະສະນັ້ນ ເຮົາພິຈາລະນາໃຫ້ມັນເບື່ອໜ່າຍ ໃນທາດສີ່ຂັນຫ້າເຮົານີ້ ມີແຕ່ຂອງເນົ່າຂອງເໝັນ 32 ນີ້ ທຸກສິ່ງທຸກຢ່າງເດີ ໃຫ້ມີສະຕິຫັ້ນແຫຼະ ຮັກສາຄວາມຄິດຕົວເອງໃຫ້ໄດ້ເນາະ. ສຸດທ້າຍມາ ຄູບາກໍ ກ່ອນເຂົ້າພັນສາປີນີ້ ຍາດໂຍມທັງສີ່ທິດ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ມັ່ງມີສີສຸກເນາະ ອາຍຸຍືນຍາວ ຂໍໃຫ້ທຸກຄົນຈົ່ງລອດປອດໄພຈາກອັນຕະລາຍທັງປວງ ຂໍໃຫ້ເຫັນແຈ້ງໃນທຳຕາມຄວາມເປັນຈິງດ້ວຍເຖີດ ສາທຸ.